ຮ້ອຍ ຫຼັງຄາກໍມຸງຮຽບຮ້ອຍແລ້ວ ພີ່ນ້ອງເອີຍ. ໂອ້ໂທ້ ງາມອີ່ຫຼີ ແອ້ມແລ້ວ ສວຍງາມຂະໜາດ ພີ່ນ້ອງເອີຍ. ຖືວ່າສຳເລັດເບິດແລ້ວ ພີ່ນ້ອງເອີຍ. ແອ້ມມື້ນີ້ໜ້າຈະສຳເລັດ ຍັງແຕ່ຂ້າງໜ້າຫັ້ນແຫຼະ ຍັງແຕ່ເບື້ອງໜ້າ ແລ້ວກະເຮັດຄັນໄດ ຕິດບານກະຈົບ ພີ່ນ້ອງເອີຍ. ເປັນໃດ ງາມບໍ່ນ້ອງພິນ? ງາມບໍ່? ງາມບໍ່ຊະ? ເຮືອນ ງາມ. ຂອບພະຄຸນພະອາຈານທັງສອງ ແລະ ຂອບຄຸນພໍ່ບຸນທຸງ ແມ່ທິບ ອາຈານໄພທູນ ແລະ ອາຈານອ້າຍຮັກຢູ່ຝັ່ງໄທ ແລະ ພໍ່ແບະແມ່ທວນ ແລະ ຜູ້ໃຫຍ່ໃຈດີທຸກທ່ານ ແລະ ບ່າວຕຽງ ແລະ ທີມງານຫຼາຍໆຄົນ ແລະ FC ທີ່ໃຫ້ກຳລັງໃຈ ກໍຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ປອດໄພ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ຂໍໃຫ້ລ່ຳໃຫ້ລວຍ ສາທຸ. ຕາມມາພີ້ເດີ ພີ່ນ້ອງເດີ ມາອັບເດດທາງເຮືອນນ້ອງພິນ ພີ່ນ້ອງເອີຍ. ທາງອ້າຍສັງແດງກະເຮັດງານ ພີ່ນ້ອງເອີຍ ຊິອັບເດດໃຫ້ພໍ່ແມ່ພີ່ນ້ອງ ຫຼືວ່າຜູ້ໃຫຍ່ໃຈບຸນໄດ້ເບິ່ງໄດ້ຊົມ ໃນການຄືບໜ້າຂອງອ້າຍຊ່າງແດງ ພີ່ນ້ອງ ແລ້ວກະອ້າຍຊ່າງສີ ພີ່ນ້ອງເອີຍ. ມາມື້ນີ້ ພີ່ນ້ອງເອີຍ ສຳເລັດແລ້ວ ຂ້າງເບື້ອງນີ້ ຂ້າງເບື້ອງເຮືອນນ້ອງຈັນທະນາ ຫຼັງຄາກະມຸງຮຽບຮ້ອຍ ພີ່ນ້ອງເອີຍ. ໂອ້ ໄວອີ່ຫຼີ ພີ່ນ້ອງເອີຍ. ມື້ດຽວ ທາງໜ້າກະແອ້ມຮຽບຮ້ອຍ ພີ່ນ້ອງເອີຍ. ໂທ້ ໄວອີ່ຫຼີ ພີ່ນ້ອງເອີຍ. ຖ້າຝົນບໍ່ຕົກ ມື້ນີ້ກະໜ້າຈະສຳເລັດ ພີ່ນ້ອງເອີຍ. ແອ້ມນີ້ໜ້າຈະສຳເລັດມື້ນີ້ນີ້ ເພາະວ່າຍັງແອ້ມສຳເລັດແລ້ວ ກະຍັງຕີຄັນໄດ ພີ່ນ້ອງເອີຍ. ຕໍ່ໄປກະຕິດບານປະຕູ ຈາກຄັນໄດ ເຮັດຄັນໄດກ່ອນ ພີ່ນ້ອງເອີຍ. ເພາະວ່າໄມ້ຄັນໄດກະມາຮຽບຮ້ອຍ ທາງອ້າຍບ່າວເມກເພິ່ນສັ່ງມາ ພີ່ນ້ອງເອີຍ. ແຕ່ວ່າບ່າວຊາຍກະບໍ່ໄດ້ເຂົ້າມາມື້ວານນີ້ ກະເລີຍບໍ່ຮູ້ວ່າຍັງຂາດເຫຼືອ ແຕ່ວ່າງົບທາງບ່າວຊາຍກະຍັງຢູ່ ພີ່ນ້ອງເອີຍ ບ້ານນ້ອງພິນ ຕອນນີ້ກະຍັງ ໂອເຄ ພີ່ນ້ອງເອີຍ ກະຫັນໜ້າຫັນຕາທາງນີ້ກ່ອນເດີ ພີ່ນ້ອງເດີ. ມາກັບນ້ອງບຸດສະບາແຫຼະ ພີ່ນ້ອງເອີຍ ມາສອງຄົນ ທາງທີມງານເຮົາກະຍັງບໍ່ທັນເຂົ້າມາ ບ່າວຊາຍເຂົ້າມາກ່ອນ ພີ່ນ້ອງເອີຍ. ມາກັບນ້ອງບຸດສະບາ ມາອັບເດດໃຫ້ພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈບຸນໄດ້ເບິ່ງໄດ້ຊົມຄວາມຄືບໜ້າຂອງບ້ານນ້ອງພິນ ພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ຊິອັບເດດໃຫ້ແມ່ພີ່ນ້ອງເພິ່ນໄດ້ເບິ່ງ ພີ່ນ້ອງເອີຍ ໃນຄວາມຄືບໜ້າ ຖືວ່າລວດເລັວທັນໃຈ ພີ່ນ້ອງເອີຍ. ໄວອີ່ຫຼີ ອັບເດດຈົນບໍ່ທັນເລີຍ ພີ່ນ້ອງເອີຍ. ແຕ່ລະຂັ້ນຕອນນີ້ບໍ່ທັນ ຊິອັບເດດເປັນໄລຍະໄລຍະ. ບ່າວຊາຍກໍບໍ່ສະບາຍແດ່ ພີ່ນ້ອງເອີຍ ບໍ່ມີຫຍັງມາຝາກມາຕ້ອນທາງອ້າຍເພິ່ນ ເພາະວ່າບໍ່ໄດ້ມີເປັນງົບ ກະງົບຂອງນ້ອງພິນ ພີ່ນ້ອງເອີຍ. ບ່າວຊາຍກໍບໍ່ມີງົບ ກໍເລີຍບໍ່ໄດ້ຊື້ຫຍັງມາໃຫ້ນ້ອງພິນເພິ່ນ ແລ້ວກະທາງອ້າຍແດງແດ່ ພີ່ນ້ອງເອີຍ. ມີແຕ່ອັບເດດໃຫ້ແມ່ພີ່ນ້ອງເພິ່ນໄດ້ເບິ່ງໄປນຳກັນແຫຼະ ພີ່ນ້ອງເອີຍ. ປາດໂທ້ ມື້ນີ້ສຳເລັດແລ້ວ ພີ່ນ້ອງເອີຍ ສຳເລັດເປັນທີ່ຮຽບຮ້ອຍ ຫຼັງຄາກໍມຸງຮຽບຮ້ອຍແລ້ວ ພີ່ນ້ອງເອີຍ. ປາດໂທ້ ງາມອີ່ຫຼີ ແອ້ມແລ້ວ ສວຍງາມຂະໜາດ ພີ່ນ້ອງເອີຍ. ເບິ່ງນີ້ ມື້ວານນີ້ບ່າວຊາຍອັບເດດພຽງນີ້ ຍັງບໍ່ທັນແລ້ວ ມາມື້ນີ້ສຳເລັດ ສຳເລັດຮຽບຮ້ອຍ. ຖືວ່າຮຽບຮ້ອຍ ມີແຕ່ທາງໜ້າ ເຫຼືອແຕ່ທາງໜ້າ ພີ່ນ້ອງເອີຍ. ທາງຫຼັງກໍຮຽບຮ້ອຍເບິດແລ້ວ ຖືວ່າສຳເລັດເບິດແລ້ວ ພີ່ນ້ອງເອີຍ. ແອ້ມມື້ນີ້ໜ້າຈະສຳເລັດ ຍັງແຕ່ຂ້າງໜ້າຫັ້ນແຫຼະ ຍັງແຕ່ເບື້ອງໜ້າ ແລ້ວກະເຮັດຄັນໄດ ຕິດບານກະຈົບ ພີ່ນ້ອງເອີຍ. ສະບາຍດີເດີອ້າຍແດງ. ໂດຍ ສະບາຍດີ. ສະບາຍດີເດີອ້າຍສີ. ສະບາຍດີ ສະບາຍດີ. ບໍ່ມີຫຍັງໄດ໋ມື້ນີ້. ບໍ່ເປັນຫຍັງ. ບໍ່ມີຫຍັງ ມາຝາກມາຕ້ອນ ມາມ່ວນຊື່ນ. ໄວອີ່ຫຼີເນາະ. ໂອ້ ມື້ວານນີ້ຄືວ່າຍັງແອ້ມມື້ເຊົ້ານີ້ບໍ່? ແມ່ນ. ວ້າໂທ້ ໄວອີ່ຫຼີ. ມື້ນີ້ໜ້າຈະແລ້ວເນາະ ແອ້ມນີ້. ມື້ນີ້ບໍ່? ໂດຍ. ແລ້ວ ແລ້ວ. ເພາະຝົນຕົກກໍເຮັດໄດ້ເດ້ມື້ນີ້ເນາະ. ໂທ້ ພີ່ນ້ອງເອີຍ ຍັງຂ້າງໜ້າຂ້າງດຽວນີ້. ໄປພີ່ນ້ອງ ດຽວຂຶ້ນໄປເບິ່ງເທິງ. ເອົາ ໃສເຈົ້າຂອງບ້ານໄປໃສລະ? ໄປນາບໍ່? ນ້ອງພິນ ນ້ອງພິນ ນ້ອງພິນບໍ່ຢູ່. ໂອ້ ຕົກກະຊອງນີ້ລະບໍ່? ບໍ່ ເອົາໄມ້ອັນນັ້ນນະເວີຍ ໄມ້ໆ. ໂອ້ ພໍດີເບິດສອງອັນເນາະ ຢູ່ລຸ່ມເນາະ. ໂອ້ຍ. ໂອ້ ໄມ້ເຊີລານີ້ຢາກພໍດີເລີຍເນາະ ເນາະ ຄືວ່າໄລ່ພໍດີເລີຍເດ້. ໄລ່ພໍດີເລີຍ ໄລ່ເຫຼືອ. ບໍ່ໄດ້ໄລ່ເຫຼືອໄລ່ຫຍັງເລີຍ ເຕັມມັບເລີຍພີ່ນ້ອງເອີຍ ຖືວ່າຫຼ້ອຍຂະໜາດ. ກິນເຂົ້າກິນນ້ຳແລ້ວໄອ້ແດງ? ກິນແລ້ວ. ໄດ້ສັງກິນມື້ນີ້? ມື້ນີ້ຍັງບໍ່ທັນຮູ້ຕອນເພນ. ຕອນເຊົ້າກິນຢູ່ເຮືອນບໍ່? ຕອນເຊົ້າລວກຜັກ ບໍ່ໄດ້ເມືອ ນອນຢູ່. ນອນນີ້ບໍ່? ໂອ້. ຕື່ນ 6 ໂມງ. 6 ໂມງພຸ້ນ. ເມືອກໍເມືອເດ້. ເຮັດຈົນ 6 ໂມງພຸ້ນນີ້. ແມ່ນ. ໂອ້ ຈະພໍດອກ ຂ້ອຍເລີຍຄິດວ່າເມືອຕອນ 5 ໂມງ. ສະບາຍດີເດີ ນ້ອງພິນ. ກະເທີນ. ກະເທີນຂຶ້ນແລ້ວເນາະ ຂີ້ຄ້ານລົງແລ້ວເນາະ. ຂຶ້ນບໍ່ລົງ ລົງ. ເສັດແລ້ວບໍ່ນ້ອງພິນ? ປັບໄມ້ເຊີລານີ້ເສັດແລ້ວບໍ່? ເສັດເບິດແລ້ວ. ນ້ອງສາຍພິນ ຕັ້ງຊື່ໃໝ່ບໍ່? ບໍ່ໄດ້ ບໍ່ໄດ້. ເອົາໃໝ່. ຮະ? ເພື່ອນແມ່ນ. ເສັດແລ້ວ ເສັດສອງເທື່ອ. ສ່ວນບໍ່ອອກບໍ່? ເອົາຫຍັງເຊັດ? ນ້ຳ. ເອົານ້ຳຊື່ໆ. ແມ່ນ. ເອົານ້ຳຊື່ໆອອກ ວ່າມີນັ້ນສະບູ ເດ້ ຕອນເຊົ້າ ເບິ່ງນີ້ເສັດແລ້ວ ເບິ່ງນີ້ຕັ້ງຍັງ. ນີ້ມັນກໍງາມເລີຍ ເສັດຕອນເຊົ້ານີ້ບໍ່ນີ້? ແມ່ນ. ໂອ້ ມັນກໍນັ້ນລະເດ້. ຝົນຕົກບໍ່ ຄືປຽກ? ເຊັດໄມ້ເຊລາ ເຊັດໄມ້ເຊລາບໍ່ນີ້? ໂອ້ ຄິດວ່າຝົນຕົກ. ບໍ່ແມ່ນ. ໂອ້ ເຊັດກໍບໍ່ອອກເນາະ. ບໍ່ອອກ. ເຊັດແລ້ວກໍປັ້ນນ້ຳມັນຕິ. ເຊັດແລ້ວກໍປັ້ນນ້ຳ ປັ້ນນ້ຳ ກໍປັ້ນຫັ້ນແຫຼະ. ປັ້ນກໍບໍ່ອອກ. ໂອ້ ຖາມອ້າຍແດງກໍໄດ້ ອ້າຍແດງວ່າ ອ້າຍແດງເອີຍ ເປັນຫຍັງນ້ອງເຊັດຄືມັນບໍ່ອອກ. ຈັກຊິເຮັດແລ້ວເນາະ. ສົງໄສມັນອາຍ ມັນໃຫ້ເອົານ້ຳຫົດໄປຈັກ. ເຊັດບໍ່ຍິ້ມ. ເອົາແຫຼະ ເຊັດບໍ່ຍິ້ມ ໃຜຊິຫັນຍິ້ມ? ເອົ້າ ຕື່ນແຢກໆ ຕິ່ງຢູ່. ເຊັດນ້ຳຍິ້ມນ້ຳຕິ ມັນຈຶ່ງອອກ. ກໍບໍ່ໄດ້ຮຽນໄປສຸດທ້າຍ. ສະບາຍດີນ້ອງຈັນທະນາ. ໂອ້ ຂຶ້ນຮົບເລີຍຢູ່. ມ່ວນບໍ່ ຊັກຕູ້ຊັກຜ້າ? ມ່ວນ. ເປັນຢູ່ບໍ່ຊັກ? ເປັນຢູ່ບໍ່? ເປັນຢູ່ບໍ່ຊັກ? ບ່ອນເປີດນ້ຳບໍ່? ນ້ອງພິນໄດ້ຊັກແລ້ວບໍ່? ບໍ່. ອ້າຍແດງເອີຍ ຊິເຊັດຮອບລະຫ້າຮອບ ສີ່ຮອບຫ້າລະບັດນີ້. ໃຫ້ອ້າຍຊີລະຂຶ້ນເຊັດຢູ່ເທິງ. ບໍ່ອອກບໍ່? ແມ່ນ້ອງຈັນທະນາຄືວ່າເຊັດອອກ ເຊັດແຮງໆຕິ. ກໍແຮງເລີຍ. ຢ້ານເຊັດນຳ ຢ້ານຕົກ ບໍ່ຈັກອ້າຍແດງເນາະ. ຄ່ອຍລູບມັນບໍ່ອອກ ເຊັດແບບນັ້ນ. ຫຼືວ່າເຂົາໃສ່ນ້ຳຢາບໍ່ ຫຼືວ່າແນວໃດ? ບໍ່ນະ ແມ່ນອັນນີ້ຊື່ໆເນາະ ຂີ້ດິນຊື່ໆ ບໍ່ຫາໃສ່ຫຍັງ ໃສ່ນ້ຳກໍອອກຢູ່ເນາະ. ຕອນເຮົາເຊັດຫັ້ນອອກ ເຮົາເຫັນອອກ ບັດມັນແຫ້ງບໍ່ເຫັນຊິອອກ. ບັດມັນແຫ້ງບໍ່? ເອີ ຕອນເຊັດເຫັນອອກ ບັດແຫ້ງບໍ່ອອກ. ມີແຕ່ປະບັດຝົນຕົກມັນອອກເອງ. ມັນເອີ້ນເຈົ້າກິນ. ຮະ? ມັນເອີ້ນເຈົ້າ. ແບະເອີ້ນຂ້ອຍ. ຂ້ອຍບໍ່ຮູ້ພາສາເພິ່ນຊ້ຳ. ແລ້ວເຮັດຄັນໄດແລ້ວບໍ່ ແດງ? ແມ່ນ. ຄັນໄດແລ້ວ. ຢ້ານມື້ນີ້ນີ້ຢາກແລ້ວຢູ່ດອກ. ເອີ ກະວ່າຍັງຈັກມື້? ກະວ່າຈັກມື້ຍັງ? ແຕ່ມີປູນບໍ່ກໍໄດ້ນະ. ຍັງບໍ່ທັນມີບໍ່ນີ້? ເອົ້າ ແລ້ວກໍຕອບເລີຍ ເທິງກໍ່ເທິງເທ ມັນຈະສານຳ ສອງມື້ສາມມື້ແລ້ວ. ປິດບານປະຕູເລີຍ. ເພາະຄັນອ້າຍ ເອີຍ ຈັກໜ່ອຍໂທຫາອ້າຍບ່າວນົງ ຄັນລາວມາໃຫ້ລາວຊື້ ເພາະວ່າຂ້ອຍບໍ່ມີລົດອີກຕິໄປຊື້. ໄດ້ນຳເຈົ້າບໍ່? ໂດຍ. ເອີ ໂທຫາລາວ. ຫາລາວ ດຽວໂທຫາລາວໃຫ້ໄປຊື້. ເອີ ຈະໂທຕິ. ຄືເກົ່າແຫຼະ ໂຕນີ້ໂທລະສັບ ຍັງຢາກຖ່າຍເນາະ. ໂດຍ ໃຫ້ອ້າຍແດງ ອ້າຍແດງໂທກໍໄດ້ ຄັນມີ. ໂດຍ. ເອົາໂທລະສັບ ແລ້ວລາວຊື້ເລີຍ ແລ້ວຄ່ອຍໂອນໃຫ້ລາວກໍໄດ້ ມັນຈຶ່ງສຳບາຍ. ມາໄວ້ເພື່ອກັນ ເນາະ. ເບິ່ງໂທກ່ອນ ຈັກໜ້ອຍເພິ່ນມານີ້. ຖາມເພິ່ນເບິ່ງ ຄັນເພິ່ນມາ ຂ້ອຍຢາກ ຫາກເຫັນຄືວ່າ ແຕ່ວ່າຂ້ອຍບອກຂອງຢາ ຈັກໄດ້ມາຈັກບໍ່. ເຫັນເພິ່ນໄປເຊບໍ່? ລອງໂທຖາມເບິ່ງ ຄັນເພິ່ນມາ ໃຫ້ເພິ່ນຊື້ຄົບເລີຍກໍໄດ້. ບໍ່ໄດ້ເຂົ້າໄປດອກ ຊິບອກນ້ອງນີ້. ບໍ່ໄດ້ເຂົ້າໄປ. ເອີ ບອກເລີຍເດີ ຊື້ປູນມາເລີຍ ປູນແດງ ອັນນ່າ ຊິກໍ່ກັນໄດເຮືອນນ້ອງພິນ ສອງສອບ. ບໍ່ໄດ້ ກໍໄປເມືອເຊ. ກວດແມ່ເຖົ້າ. ໄອ້ເມກກໍຄືເກົ່າ ລົດອັນນັ້ນມັນກໍບໍ່ເປັນ. ບໍ່ເຈັບ ໃສ່ກົດນີ້ ລົດບໍ່ເຈັບໄດ້ບໍ່ໃສ່ ສອງສອບເນາະ. ບໍ່ມີລົດ ລົດຈັກໃສ່ບໍ່ໄດ້ຕິ ລົດຈັກສອງສອບນີ້ແລ່ນເລີຍ. ເປັນໃດ ງາມບໍ່ນ້ອງພິນ? ງາມບໍ່? ງາມບໍ່ຊະ? ເຮືອນ ງາມ. ຄືວ່າເຫັນວ່າຍິນຂ່າວ ຄືວ່າດີໃຈເລີຍ ຍິ້ມເລີຍ. ນອນກະຍິ້ມ. ໃຜເວົ້າ? ຈະໄດ້ຍິນບໍ່ ຂ່າວໆເນາະ. ເຄີຍໄດ້ເລົ່າໃຫ້ໃຜຟັງບໍ່ຊະ ມື້ວານນີ້? ບໍ່ໄດ້ເລົ່າໃຫ້ໃຜຟັງ. ບໍ່ໄດ້ເລົ່າ. ຢ່າແລ້ວຊັ້ນ ກໍຢ່າແລ້ວຊັ້ນ. ມີແຕ່ ສັ່ງມື້ວານມີແຕ່ໄປບ້ານກະ. ເຫັນວ່າເວົ້ານຳນ້ອງບຸດສະບາເນາະ. ກໍງາມແບບສີລາງາມ ເພາະວ່າເອົາຈຸສີເດ້. ຖືວ່າງາມເນາະ. ສີຫັ້ນກະຕ່າງເດ້ ສີບ້ານນ້ອງກະຕ່າງ. ສີບ້ານນ້ອງພິນນີ້ງາມດີ FC ກໍວ່າງາມ. ບຸດສະບາວ່າ ໂອ້ ເກືອບແລ້ວຈະບໍ່ເລືອກສີນີ້. ດຽວມາເບິ່ງທຳອິດຂ້ອຍກໍມັກ. ໃຫ້ບໍ່ຕອບ ຈັ່ງ ໃດ ແດງ ໃດ ມັນງາມຄືເຈົ້າຂອງແລ້ວ. ເຈົ້າຂອງບໍ່ໄດ້ງາມນະ. ງາມຄືເຈົ້າຂອງຫັ້ນແຫຼະ. ຄືວ່າໄດ້ຍິນຂ່າວວ່າບ່າວໄທມັກເນາະ ແມ່ນບໍ່? ແມ່ນ. ຄິດວ່າຄິດຮອດບ່າວໄທ ເຫັນອ້າຍວ່າ. ບໍ່ນະ. ບໍ່ໄດ້ຄິດຮອດຕິ? ຍັງບໍ່ເຄີຍເຫັນຊ້ຳ. ອໍ. ເສັດກັນກໍຍັງບໍ່ເຄີຍ. ຖືວ່າບໍ່ເຄີຍເຫັນກັນເລີຍເນາະ. ໂດຍ. ຖ້າເຫັນກັນບາງທີມັກກໍມີຈັກ. ຍິນແຕ່ບ່າວອານົງເວົ້າຢູ່ໃນຄລິບຊື່ໆ. ຖ້າເຫັນນີ້ມັກບໍ່? ກໍເບິ່ງກ່ອນແຫຼະເນາະ. ໂດຍ. ເບິ່ງເລືອກກ່ອນແຫຼະ. ຄັນຫຼໍ່ສ່ຳອ້າຍຊາຍກໍຊິມັກບໍ່? ກໍຄືວ່າ ເວົ້າໄປແດງ. ບໍ່ມັກສ່ຳນັ້ນ ຈັກຊິເອົາສ່ຳໃດແຫຼະ. ມັນກໍມີແຫຼະກວ່ານີ້ເດ້ ນ້ອງພິນມັກ. ບໍ່ໄດ້ເລືອກຄົນທີ່ໜ້າຕາ. ມັກຄົນຫຼໍ່ຫຼືຄົນລວຍ? ບໍ່ໄດ້ເລືອກ. ບໍ່ໄດ້ເລືອກ. ເລືອກຄົນດີບໍ່? ໂດຍ ເລືອກຄົນດີ. ມັກຄົນໃຈດີ. ເລືອກຄົນຊິສ້າງນຳເຮົານີ້ແຫຼະ. ເອີ ດີແລ້ວ ສູ້ໄປນຳກັນ. ເອົາຕົວນັ້ນມາ. ຕົວນີ້ຫວາ? ແມ່ນ. ລະບົບມືດຽວ. ຄົນໃຈດີ ເຈົ້າຊິມັກບໍ່ຄົນໃຈດີ? ຫາຍາກເດ້. ມັນດີໂພດຫັ້ນນະ. ມັນດີໂພດ ມັນດີໂພດນີ້ກະ ມັນຍັງເຈົ້າຕ້ອງບອກຕ້ອງໃຊ້ ໄປ ມັນດີໂພດ. ມັນດີໂພດ ຈະມັກບໍ່ນັ້ນນະ. ອັນນີ້ ແບບສົມມຸດວ່າຊິໜຶ້ງເຂົ້ານີ້ ເຈົ້າບໍ່ບອກກໍບໍ່ໄດ້ໜຶ້ງເດ້. ໄປໜ້າ ເຈົ້າກໍບອກແນວໜຶ່ງ ຈະບອກຄູ່ມື້ ເອີ ຈະບອກຄູ່ມື້ ມັນດີ. ເອີ ມັນດີໂພດເດ້ ລໍຖ້າແຕ່ຄຳສັ່ງ. ບໍ່ເອົານະ. ຮະ? ບໍ່ຂະໜາດນັ້ນ. ຄົນດີເດ້ນາຍແດງເນາະ. ດີແຕ່ຮູ້ ບໍ່ແມ່ນ ດີແຕ່ຮູ້ວຽກເດ້ ບໍ່ຕ້ອງຖ້າໃຫ້ແຕ່ໝູ່ສັ່ງ. ເອີ ເມຍສັ່ງແນວໃດເຮັດແນວນັ້ນ ເມຍເຊົາສັ່ງເຊົາເຮັດ. ຖືວ່າຈົບເລີຍເນາະ. ແມ່ນ ເມຍເຊົາສັ່ງກໍຈົບເລີຍ. ເສັດເບິດແລ້ວບໍ່ທາງນີ້? ຄົບເບິດແລ້ວບໍ່ເສັດ? ເສັດເບິດແລ້ວ. ເອີ ຍັງຊິເສັດອີກ ເບິ່ງມັນເປື້ອນ ຈັກໜ້ອຍຫອຍລີ ໃສ່ໄອຊີຢືນນຳແລ້ວບັດນີ້. ສີດນ້ຳເອົາຫຼືວ່າ? ບໍ່ ກໍໃຫ້ອ້າຍແດງ. ໂອ້ຍ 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 ເຈັບແລ້ວ ໄອຊີຫັ້ນ. ຫັ້ນ ຫັ້ນ ຫັ້ນ. ເພາະວ່າຍາມຝົນຍາມຟ້ານີ້ ຖ້າເຮັດຫ້ອງນີ້ຄັກເດ້ນ້ອງພິນເນາະ. ຮະ? ສົມມຸດເຮັດຫ້ອງນີ້ເນາະ. ແມ່ນ. ເຮັດນ້ອຍໆບໍ່ໄດ້ບໍ່? ມັນບໍ່ງາມ. ເຮັດສ່ຳບັກອຽບໜຶ່ງນີ້. ຈັ່ງຊີ້ແຫຼະນະ ມັນງາມ. ສິລະປະອັນນີ້ເລີຍ. ຢູ່ນຳກັນເຫັນກັນແນມເບິ່ງໜ້າ ຄັນເຮັດຫ້ອງ ບໍ່ ບອກໄປຫ້ອງບໍ່ເຫັນໜ້າ. ເອີ ນີ້ມັນຈະພະກັງແກກກະ ໄປເລີຍເນາະ. ເອີ ຄັນຢາກເຫັນເຈົ້າກໍມີແຕ່ຊອມ ເຈົ້າແຫຼະ. ອ້າຍນ້ອງໃຄ່ໄດ້ ຄົນອື່ນໄດ້ແດງຍາກເດ້ໂຕນັ້ນ. ໂອ້ຍ ຄົນອື່ນກໍເປັນຫຍັງ ຂອງທຳມະດາ ຂອງທຳມະຊາດ. ແນວອື່ນບໍ່? ສ່ວນຫຼາຍຢ້ານແຕ່ພີ່ອ້າຍແຫຼະ ສ່ວນຫຼາຍ ແນວນັ້ນແຫຼະ. ບໍ່ມີດອກພີ່ອ້າຍ. ເນັ້ນມີຢູ່ນ້ອງພິນ. ບໍ່ມີ ເພາະວ່າມີແຕ່ພີ່ເອື້ອຍ. ໂອ້ຍ ໃຄ່ຢູ່. ແຕ່ພີ່ເອື້ອຍ. ບໍ່ມີດອກພີ່ອ້າຍ. ພີ່ອ້າຍກໍເຂົາລົງແລ້ວເດ້. ໂອ້ ລົງ ໃຄ່ຢູ່ແນວນັ້ນ. ຄັນຢູ່ນຳກັນ ໂອ້ຍ ພີ່ອ້າຍ ເຂົ້າຫ້ອງຜິດຜູ້ນີ້ອີກແລ້ວ. ຍັງດອກ ອະນຸໂລມໃຫ້. ເທື່ອໜຶ່ງສອງເທື່ອໄດ້ຢູ່ພີ່ອ້າຍ ເທື່ອໜ້າຫາໄດ້ຢູ່ ເຂົ້າຫານ້ອງ ບໍ່ໄດ້. ສັງອີກຕົກ ຕົກໄປເກັບ ໄປນ້ອງພິນ ໄປ ໄປ. ຂຶ້ນແລ້ວບໍ່ຢາກລົງປານໃດເດ້ ຜູ້ຢູ່ລຸ່ມບໍ່ຢາກຂຶ້ນ ເທິງບໍ່ຢາກລົງ. ເອົາ ມີແຕ່ປູນອັນດຽວບໍ່ ອ້າຍແດງ ຂາດເຫຼືອຕົນ. ແມ່ນ. ປູນກັບເຫຼັກຕະປູ. ເຫຼັກຕະປູ ກຸບ ຕະປູກຸບ ຍັງຊິຕອກ ຍັງຊິຕອກສັງກະສີນີ້ ໜ້ອຍກໍໄດ້ ເພາະຫັ້ນເດ້ ສີລົບມັນບໍ່ພໍ. ໂອ້ ມື້ນີ້ເລີຍບໍ່ ຫຼືມື້ອື່ນ? ຈະສັ່ງເລີຍ ບອກແຕ່ບ່າວນຸ່ມແລ້ວ ບ່າວນຸ່ມ ແລ້ວບ່າວມື ຮຽນຄືມາ. ເພາະນ້ອງເມກກໍຍັງຢູ່ເນາະ ຂ້ອຍບໍ່ໄດ້ເຂົ້າມາບໍ່ຮູ້ຕິ ໄດ້ເຂົ້າມາ 2 ວັນ ບໍ່ໄດ້ເຂົ້າມາ 3-4 ວັນ ບໍ່ຮູ້ແຫຼະ ບໍ່ຕິແຫຼະ ແຕ່ກໍຍັງຢູ່ ເງິນນ້ອງພິນຍັງຢູ່ ຍັງທັນໄປໃສແຫຼະ ເງິນນ້ອງພິນ ຖ້າມັນແລ້ວເຮືອນໝົດກໍມີໃຫ້ນ້ອງພິນຊື້ຂອງກິນ. ຊຸດນ້ອງພິນແຫຼະ ຢ່າລືມລ້ຽງຊ່າງແດ່ເນາະ ເພາະວ່າເຮືອນກໍງາມເດ້. ມັນເຮືອນຄົວເດ້ນ້ອງພິນ ເຮືອນຄົວນີ້ ເອົາເຮືອນເກົ່າແມ່ນບໍ່? ເກົ່າ. ເອີ ມີແຕ່ຄັນໄດລົງ ຄັນໄດລະບໍ່ມີເນາະທາງນີ້ ຄືເກົ່າອີກ ມີແຕ່ຕິດ ຄັນໄດນີ້. ອ້າຍສີຕັ້ງບໍ່ເຊົາກັບຜົວໄທ ໜ້າເຮົາຍັງບໍ່ເຄີຍເຫັນຊ້ຳນະ. ເອົ້າ ບັດເຫັນກໍຊິຕິດໃຈກໍມີເນາະ ອ້າຍແດງເນາະ ກໍເວົ້າໄປກ່ອນ. ບາງທີລາວມາຫາກໍມີ. ເພິ່ນເຫັນໜ້າເກົ່າເນາະ ເຂົາກໍຍັງຊ່ອຍເຫຼືອ. ເຮັດໄດ້ ຄົນມີສະເໜ່. ຢ່າເວົ້າຈັ່ງ ຊັ້ນ ມີສະເໜ່ ນ້ອງພິນມີສະເໜ່. ເຂົາແຕ່ງໄດ້ນີ້ ເຮັດເຮືອນໃຫ້ນະ ເວົ້າຫຍອກເດ້ FC ດຣາມາເດ້ ຫຍອກນ້ອງພິນ ພີ່ນ້ອງເອີຍ. ສຳເລັດພີ່ນ້ອງ ແອບມື້ນີ້ຖືວ່າສຳເລັດເລີຍ ອ້າຍແດງຈັດການມື້ນີ້. ຖືວ່າບໍ່ມີບ່ອນແອບແລ້ວບັດນີ້ເນາະ. ແບບເຮືອນນ້ອງຈັນທະນາ ບໍ່ມີບ່ອນແອບ. ເຮືອນນ້ອງບົວວັນກໍໝົດງົບ ຍັງບໍ່ທັນເຂົ້າໄປຊ້ຳ ໄດ້ໄປແຈ້ງ. ຈັກຊິໄດ້ຫຼືບໍ່ນ້ອງບົວວັນ. ເຫັນອ້າຍເພິ່ນຊື້ແຕ່ເສົາອີ່ຫຍັງ ຕີນເສົາລະເດ້. ຕີນເສົາໃຫ້ແລ້ວ. ໂດຍ. ໜ້າຈະສ່ຳນ້ອງພິນຕອນທີ່ຍໍໄດ້ ຍໍໄດ້ ສ່ຳຍໍຊື່ໆ ຕາມເບິ່ງເນາະ. ໂອ້ຍໆໆ ຄ່ອຍເດ້. ໂອເຄ ພີ່ນ້ອງ ປະມານນີ້ ສຳເລັດ ອ້າຍແດງຈັດການແລ້ວ ແລ້ວຮຽບຮ້ອຍ ແລ້ວຮຽບຮ້ອຍ. ບ້ານນ້ອງພິນແອມ ຕໍ່ໄປກະຄັນໄດນ້ອງພິນ ມາຢູ່ນີ້ ຢ້ານບໍ່ໄດ້ຍິນ. ໃຫ້ນ້ອງພິນຂອບອົກຂອບໃຈ ຄືເຫຼືອມມາທາງ ທາງນີ້ ທາງນີ້ ທາງນີ້ແຈ້ງແດ່. ເອົາ ຂອບອົກຂອບໃຈ ຂອບບຸນຂອບຄຸນແຫຼະ ທາງຜູ້ໃຫຍ່. ໂດຍ. ເອົາ ຂອບພະຄຸນພະອາຈານທັງສອງ ແລະ ຂອບຄຸນພໍ່ບຸນທຸງ ແມ່ທິບ ອາຈານໄພທູນ ແລະ ອາຈານອ້າຍຮັກຢູ່ຝັ່ງໄທ ພໍ່ແບະແມ່ທວນ ແລະ ຜູ້ໃຫຍ່ໃຈດີທຸກທ່ານ ແລະ ບ່າວຕຽງ ແລະ ທີມງານຫຼາຍໆຄົນ ແລະ FC ທີ່ໃຫ້ກຳລັງໃຈ ກໍຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ປອດໄພ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ຂໍໃຫ້ລ່ຳລວຍ ສາທຸ. ຮ້ອຍ ໂອເຄ ບໍ່ມີຫຍັງມາຝາກມາຕ້ອນ. ບໍ່ເປັນຫຍັງ. ເອົາມາ ທາງອ້າຍຊິຈົບຄລິບກ່ອນ ອັບເດດພີ່ນ້ອງເອີຍ ອັບເດດຊ່າງ ແລ້ວອ້າຍຊ່າງແດງເຮັດເຮືອນນ້ອງພິນນະ. ໂອ້ ໄປລົງ. ຕັບສຸດທ້າຍໄປໄດ້ແດງ. ແມ່ນ. ໂອ້ ເກືອບເລີຍເນາະ. ໂອ້ ຖືວ່າໄລ່ພໍດີເປະເລີຍເດ້ນີ້ ນ້ອງເອີຍ ໄລ່ພໍດີເລີຍ ອ້າຍແດງໄລ່ຄັກຢູ່ດອກແນວນີ້. ດີບໍ່ເຫຼືອເນາະ. ໂດຍ ດີບໍ່ເຫຼືອ. ບ້ານນ້ອງຈັນທະນາຍັງເຫຼືອເດ້ເນາະ. ບ້ານນ້ອງພິນນີ້ 28 ຕົວນີ້ 24 26. ອໍ 28 26 ຄົນລະສອງຕັບຊື່ເນາະ. 25 ບໍ່? ບໍ່ລົງກັນ ຕົວນີ້ 24 ຕົວນີ້ 24 ຕົວນີ້ 24 ຕັບ. ຂອງນ້ອງ 29. ຂອງນ້ອງຈັນທະນາບໍ່? ແມ່ນ. ມັນມີຫ້ອງເດ້ເນາະ. ພຸ້ນ ນ້ອງພິນ ບໍ່ພໍຊ້ຳນະ. ເອີ ໄປໃສ່ເຮືອນຄົວບໍ່ພໍຊ້ຳ. ພີ່ນ້ອງເອີຍ ເສັດ. ຢ້ານເຮືອນບໍ່ງາມບໍ່? ໂອເຄພີ່ນ້ອງເອີຍ ຄລິບນີ້ກໍຈະປະມານນີ້ພີ່ນ້ອງເອີຍ. ທາງອ້າຍແດງເພິ່ນກໍແອ້ມ ໜ້າຈະສຳເລັດມື້ນີ້ ຖືວ່າສຳເລັດພີ່ນ້ອງເອີຍ. ມື້ນີ້ສຳເລັດແອ້ມເລີຍມື້ນີ້ນີ້. ມີແຕ່ວ່າພົບພໍ້ກັນໃໝ່ໃນຄລິບໜ້າພີ່ນ້ອງເອີຍ. ຊິອັບເດດຕອນຕໍ່ໄປພີ່ນ້ອງເອີຍ. ໂອເຄພີ່ນ້ອງ ມີແຕ່ພົບພໍ້ກັນໃໝ່ໃນຄລິບໜ້າ. ຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກທ່ານຢູ່ດີມີແຮງ ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງເອີຍ. ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເດີພີ່ນ້ອງເດີ. ນອນຫຼັບກໍໄດ້ເງິນໝື່ນ ນອນຕື່ນກໍໄດ້ເງິນແສນພີ່ນ້ອງ. ແລງມາກໍໄດ້ແກ້ວມະນີໂທດ ແກ້ວມະນີໂຊກ ໂທດກໍຢ່າບຽດບຽນ ເຈີກັນໄດ້ກໍຢ່າມາໃກ້ເດີ. ພີ່ນ້ອງເອີຍ ພົບກັນໃໝ່ໃນຄລິບໜ້າພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ຢູ່ດີມີແຮງໝົດສູ່ຜູ້ສູ່ຄົນພີ່ນ້ອງ. ໄປ ບາຍບາຍພີ່ນ້ອງ.